ສະບາຍດີເນາະທຸກຄົນ, ມື້ນີ້ມາຢູ່ກັບໂອໂຈ JJB ຄືເກົ່າເນາະ. ມື້ນີ້ໂຈຊິພາທຸກຄົນໄປເບິ່ງສະຖານທີ່ທີ່ທັງໃຫຍ່ ແລະກະງາມເນາະ. ຫັ້ນແນ່ ທຸກຄົນສົງໄສແລ້ວແມ່ນບໍ່ວ່າສະຖານທີ່ທັງໃຫຍ່ ແລະກະງາມມັນແມ່ນສະຖານທີ່ໃດ? ຖ້າທຸກຄົນຢາກໄປເບິ່ງກໍຢ່າລືມກົດ Subscribe ແລະຢ່າລືມກົດກະດິ່ງເພື່ອໃຫ້ບໍ່ໃຫ້ພາດຄລິບໃໝ່ໆຈາກເຮົາເນາະ. ຖ້າທຸກຄົນຢາກໄປເບິ່ງແຫຼະ ໄປເບິ່ງກັນເລີຍ ໄປ. ໄລຍະທາງແຕ່ບ້ານຫາດໄຊຄູນ ຫາຄອນພະເພັງ ມີໄລຍະທາງທັງໝົດແມ່ນ 24 ກິໂລແມັດ, ໃຊ້ເວລາທັງໝົດໃນການເດີນທາງແມ່ນ 26 ນາທີເນາະທຸກຄົນ. ດັ່ງນັ້ນເຮົາກໍໄປຮອດນ້ຳຕົກຕາດຄອນພະເພັງເລີຍເນາະທຸກຄົນ ໄປ. ໂອເຄທຸກຄົນເນາະ, ຕອນນີ້ເຮົາກໍຮອດຄອນພະເພັງແລ້ວເນາະ. ຫັ້ນ ເຮົາກໍຈອດລົດໄວ້ຫັ້ນເນາະທຸກຄົນ. ຕອນນີ້ເຮົາກຳລັງເລີ່ມຊິເຂົ້ານັ່ງພັກຜ່ອນກັນເນາະ ຄາວໜຶ່ງເນາະ. ນັ່ງພັກຜ່ອນແລ້ວເຮົາຊິຍ່າງເຂົ້າພຸ້ນເນາະ ທາງພຸ້ນ. ໂອ້ ທາງເຂົ້າຫັ້ນ ທາງເຂົ້າເນາະ. ຈັກໜ່ອຍເຮົາຊິຍ່າງເຂົ້າໄປເນາະ ໄປເບິ່ງຕອນຮອດ ເຮົາຍ່າງຮອດກັນເລີຍ ໄປ. ເອົາລະທຸກຄົນ ຕອນນີ້ເຮົາມາຮອດ ເຂົ້າມາຍ່າງຫຼິ້ນເນາະທຸກຄົນ. ເບິ່ງສະຖານທີ່ກະຮົ່ມລື່ນດີເນາະ ເຕັມໄປດ້ວຍທຳມະຊາດ ໄດ້ຍິນສຽງນົກ ສຽງໜູເນາະ ຮ້ອງເນາະ. ໄປ ເຮົາໄປຍ່າງເຂົ້າໄປໄກໆກວ່ານີ້ກັນເລີຍ ໄປ. ໂອເຄເນາະທຸກຄົນ ເຮົາຍ່າງເຂົ້າມາທາງໃນ ຍ່າງມາແຕ່ພຸ້ນທຸກຄົນ. ຍ່າງເຂົ້າມາແລ້ວກໍມັນກໍເຫັນຮ້ານຂາຍຂອງຝາກຂອງຕ້ອນເນາະ. ເອົາມາເບິ່ງເລີຍ ວ່າຈະເປັນເສື້ອເນາະທຸກຄົນ. ຍ່າງມາເລີຍ ຍ່າງມາເລີຍທຸກຄົນ ຍ່າງມາເລີຍ. ນອກຈາກຮ້ານຂາຍເຄື່ອງຝາກຂອງຕ້ອນແລ້ວ ກໍຍັງມີກາເຟໂບຮານເນາະ ກາເຟໂບຮານທີ່ເປັນກາເຟອັນນີ້ເນາະ. ເອົາເລີຍທຸກຄົນ ເຊີນເລີຍທຸກຄົນ ກາເຟໂບຮານ ຍ່າງເຂົ້າມາ ທຸກຄົນ ບັນຍາກາດຮົ່ມລື່ນດີທຸກຄົນ. ນີ້ຄືຮ້ານກາເຟໂບຮານເນາະທຸກຄົນເນາະ. ເພາະວ່າທຸກຄົນໄດ້ມາກໍຢ່າລືມແວ່ ຢ່າລືມຊື້ເດີທຸກຄົນເດີ. ໄປລະທຸກຄົນ ບາດນີ້ເຮົາກໍຍ່າງເຂົ້າໄປໃນເລີຍເນາະທຸກຄົນເນາະ. ຍ່າງເຂົ້າໄປຊື້ປີ້ ແລ້ວກໍເຂົ້າໄປໃນເລີຍເນາະ. ໄປທຸກຄົນ ໄປ. ຕັດໄປຕໍ່ຊື້ປີ້ເລີຍເນາະທຸກຄົນເນາະ ໄປ. ເຮົາລອງມາຊື້ປີ້ກັນເນາະທຸກຄົນເນາະ ໄປ ຊື້ປີ້. ສອງຄົນ 40 ພັນ. ຄົນໜຶ່ງ 20 ພັນກີບເນາະທຸກຄົນ. ໄປແລ້ວເນາະ ໄປ ເຂົ້າມາ ດຽວເຮົາໄປ. ໄປກັນເລີຍ ໄປ. ໂຈະ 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 ໂຈະ. ຈະເອະ ແອ ທຸກຄົນເຂົ້າມານີ້ກໍຊິເຫັນໃບເຕີຍເນາະ ທີ່ເຂົາປູກເຕັມຢູ່ເນາະ ສົ່ງກິ່ນຫອມຫວນໃນຕອນເຮົາຍ່າງເຂົ້າມາເນາະທຸກຄົນເນາະ. ງາມອີ່ຫຼີທຸກຄົນເນາະ ຫອມອີກ. ໂອ້ຍ ຫອມໆ ທຸກຄົນ ຫອມອີ່ຫຼີ ເປັນຕາຫິວເຂົ້າອີ່ຫຼີທຸກຄົນເອີຍ. ໄປໆໆ ໄປ ເຂົ້າໄປໃນເລີຍເຮົາ ໄປ ຍ່າງມາ ຍ່າງມາ. ເຂົ້າໄປກາບຕົ້ນໄມ້ມຸງໂຄດເນາະ ສິ່ງສັກສິດຂອງສະຖານທີ່ນີ້ເນາະ ເພື່ອຂໍພອນ ໄປເລີຍ. ທຸກຄົນໄປບູຊາເນາະ ໄປ ເຂົ້າ ມາ ບູຊາໄປທຸກຄົນໄປ. ເຕີມນ້ຳມັນກ່ອນ ເຕີມນ້ຳມັນກ່ອນ ແລ້ວກໍຈູດໝໍ້ຕົວໜຶ່ງ ໄປໝໍ້ຢູ່ເທິງ. ເຕີມນ້ຳມັນກ່ອນ. ເຮົາເຂົ້າໄຫວ້ແລ້ວ ເຮົາເອົາອອກມາປັກນອກ. ໄປຢູ່ນອກບໍ່? ເອີ ອັນນີ້ມີບ່ອນປັກ ອັນນີ້ ມານັ່ງມາແຕ່ເຊົ້າແທ້ເນາະ. ໄປເລີຍທຸກຄົນ ໄປຊະ. ເອົາລະທຸກຄົນ ຕອນນີ້ເຮົາມາຢູ່ໜ້າຕົ້ນໄມ້ມະນີໂຄດເນາະ ຢູ່ຕໍ່ໜ້າຕົ້ນໄມ້ມະນີໂຄດ ເຊິ່ງເປັນຕົ້ນໄມ້ທີ່ສັກສິດເນາະ. ໄປ ເຮົາເຂົ້າໄປເບິ່ງກັນເລີຍ ໄປເບິ່ງໃກ້ໆ ໄປ. ເບິ່ງແລ້ວທຸກຄົນກໍເຫັນຄວາມໃຫຍ່ເນາະ ຂອງທ່ານທີ່ຖືວ່າສວຍງາມເນາະ ແລະ ສັກສິດເນາະທຸກຄົນ. ມາກໍຢ່າລືມມາກາບໄຫວ້ເນາະທຸກຄົນເນາະ. ເອົາລະທຸກຄົນ ບັດນີ້ເຮົາຫຼັງຈາກການກາບໄຫວ້ສິ່ງສັກສິດແລ້ວເນາະທຸກຄົນ ເຮົາຊິພາໄປເບິ່ງນ້ຳຕົກຕາດເນາະ ຄອນພະເພັງທີ່ສວຍງາມເນາະ. ໄປ ໄປເບິ່ງນຳກັນເລີຍ ໄປ. ງາມ ງາມທຸກຄົນ. ນີ້ບໍ່ແມ່ນເນາະ ບໍ່ແມ່ນ ບໍ່ແມ່ນ. ນີ້ເປັນບ່ອນຫຍັງເນາະ ເຂົາວ່າຫຍັງວະ ແມ່ນບໍ່ເຈ້? ຢູ່ພຸ້ນບໍ່? ໂອ້ຍ ຍັງມີລົງໄປລຸ່ມ ມີຢູ່ພຸ້ນເນາະ. ໄປ ເຮົາໄປເບິ່ງກັນເລີຍ ໄປ ເຮົາໄປເບິ່ງກັນເລີຍ ໄປ. ໂອເຄທຸກຄົນເນາະ ຕອນນີ້ເຮົາກຳລັງຊິຍ່າງໄປເນາະທຸກຄົນເນາະ. ໄປໆ ຍ່າງໄປ ໄປນຳກັນເນາະ ໄປກັບເສຍເຈມ ມືກ້ອງຄືເກົ່າເນາະ. ທຸກຄົນເຂົ້າມາກໍຢ່າລືມກົດໄລ ກົດແຊ ກົດ Subscribe ແລ້ວກໍກົດກະດິ່ງ ເພື່ອບໍ່ໃຫ້ພາດຄລິບໃໝ່ໆຂອງພວກເຮົາເນາະ ແລ້ວກໍເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໄປເນາະ. ຄັນກ້ອງສັ່ນກໍຂໍໂທດນຳເນາະ ເພາະວ່າມືໃໝ່ໃນການຖ່າຍກ້ອງເນາະ ແລ້ວກໍກ້ອງເຮົາກໍບໍ່ເອົາໂທລະສັບຖ່າຍເນາະ ມັນເປັນ ອາດຊິຄຸນນະພາບບໍ່ເຖິງເກນປານໃດເນາະ ແຕ່ວ່າກໍພໍເບິ່ງໄດ້ຢູ່ເນາະທຸກຄົນ. ຕອນນີ້ກຳລັງຍ່າງໄປເນາະທຸກຄົນເນາະ ບົນທາງ ໂອ້ຍ ງາມອີ່ຫຼີເນາະ ທີ່ເຂົາເຮັດຂົວໄມ້ແບບນີ້ກໍຖືວ່າງາມເຕີບເນາະ. ເວົ້າເລື່ອງສຽງກະ ເຮົາກະກຳລັງຊິຊື້ໄມເນາະທຸກຄົນເນາະ ກະຢ່າລືມໃຫ້ກຳລັງໃຈພວກເຮົາ ກົດໄລ ກົດ Subscribe ເນາະ. ເຮົາກຳລັງຊິຊື້ໄມໃນຄລິບຕໍ່ໄປ ຄລິບໜ້າ ຄລິບສອງຄລິບຕໍ່ໄປ ກະຢ່າລືມເດີທຸກຄົນເດີ ໃຫ້ກຳລັງໃຈພວກເຮົາ ແລ້ວກະຄອມເມັນໃຫ້ກຳລັງໃຈພວກເຮົາ. ຂອບໃຈຫຼາຍເນາະ ສຳລັບຄລິບກ່ອນໆທີ່ທຸກຄົນໄດ້ຄອມເມັນໃຫ້ກຳລັງໃຈເຮົາເນາະ. ເຮົາຂອບໃຈ ດີໃຈອີ່ຫຼີເນາະ ທີ່ເຫັນທຸກຄົນສົນໃຈໃນຄລິບທີ່ເຮົາເຮັດເນາະ. ຕີກລົດກັນເນາະທຸກຄົນເນາະ. ຕອນນີ້ຍ່າງໄປກັບເສຍເຈມເນາະ. ຕົກລົດ. ໂອເຄທຸກຄົນ ຕອນນີ້ເຮົາຮອດແລ້ວເນາະ ຮອດຈຸດຊົມວິວທີ່ງາມທີ່ສຸດເນາະ ທີ່ເຄີຍເຫັນມາເນາະທຸກຄົນເນາະ. ເບິ່ງກັນເລີຍໄປ. ງາມອີ່ຫຼີເນາະພີ່ນ້ອງເນາະ ຢາກໃຫ້ມາເອງ ມາເຫັນເອງເນາະ ທັງໃຫຍ່ທັງງາມເນາະ. ບັດນີ້ເຮົາຊິລົງໄປທາງພຸ້ນເນາະ ຊິລົງຕາມທາງຄັນໄດເນາະ ລົງໄປແລ້ວກໍລອງໄປຖ່າຍເກັບບັນຍາກາດໃກ້ໆໃຫ້ທຸກຄົນເບິ່ງເນາະ ທຸກຄົນໄດ້ເບິ່ງເນາະ. ໄປເຈມໄປ ມາ ໄປ ໄປເນາະທຸກຄົນ ເຮົາຊິລົງຍ່າງລົງໄປລຸ່ມພຸ້ນເນາະທຸກຄົນ. ເຮົາຊິຍ່າງລົງໄປແຖວຫີນນະ ແຕ່ເຮົາບໍ່ລົງໄປໃກ້ນ້ຳເນາະ ເພາະວ່າມັນອັນຕະລາຍເນາະທຸກຄົນເນາະ. ໄປ ໄປເຈມໄປ ໄປ ໄປ ໄປເລີຍ. ທາງລົງກໍຊິລຳບາກໜ້ອຍໜຶ່ງເນາະທຸກຄົນ ກໍ ລົງມາກໍລະວັງແດ່ເດີທຸກຄົນ. ຄືບໍ່ເຫັນໃຜລົງມາວະເຈຍ? ເຂົາບໍ່ໄດ້ລົງວະສ່ວນນີ້. ໂອ້ ທາງລົງຍາກເນາະທຸກຄົນ. ໂອ້ ສຸດຍອດທຸກຄົນ ຢາກໃຫ້ທຸກຄົນມາເດ້ ຢາກໃຫ້ທຸກຄົນໄດ້ມາເນາະ ໄດ້ມາສຳຜັດເບິ່ງບັນຍາກາດອີ່ຫຼີເນາະ ຄວາມງາມອີ່ຫຼີ. ນ້ຳນີ້ເປັນສີຟ້າຄືນ້ຳທະເລໂລດເນາະ ສີຟ້າສີຂຽວເປັນຕາຢ້ານອີ່ຫຼີເນາະ ແຕ່ແຝງມາດ້ວຍຄວາມງາມເນາະ. ໄປເລີຍ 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 ໄປເລີຍ. ລະວັງເນາະ ເພາະວ່າມັນເປັນຫີນທີ່ເປັນໂຂດຫີນນ້ອຍໆ ນ້ອຍໆ ເນາະ ເຮົາຕ້ອງຍ່າງລະວັງ ຖ້າບໍ່ລະວັງນີ້ກ້ອງຕົກແຕກ ຫຼືວ່າເຮົາເປັນອັນຕະລາຍເນາະທຸກຄົນ. ໂອ້ ທຸກຄົນ ງາມອີ່ຫຼີທຸກຄົນ ງາມອີ່ຫຼີພຸ້ນ. ຢາກໃຫ້ທຸກຄົນໄດ້ມາອີ່ຫຼີເດ້ ຢາກໃຫ້ທຸກຄົນໄດ້ມາເນາະ. ຄລິບນີ້ຖືວ່າເປັນຄລິບທີ່ຕື່ນຕາອີ່ຫຼີເນາະ ເພາະມັນງາມອີ່ຫຼີ. ບໍ່ໄດ້ອວຍເດ້ໂຕນີ້ ເພາະວ່າງາມອີ່ຫຼີ. ເບິ່ງເອົາເນາະທຸກຄົນ ເບິ່ງຄວາມງາມເນາະ ຄວາມງາມ ຄວາມອັດສະຈັນມັນສ່ຳໃດເນາະ. ຈະໃຫ້ທຸກຄົນເບິ່ງກ້ອງຫຼັງເນາະ ໃຫ້ເສຍເຈມໄດ້ຖ່າຍເນາະ. ໄປໆ ເບິ່ງ. ເອົາລະທຸກຄົນ ເຮົາໄດ້ມານັ່ງຢູ່ນີ້ກໍຖືວ່າມີຄວາມສຸກແລ້ວເນາະ ທີ່ໄດ້ເຫັນທຳມະຊາດທີ່ສວຍງາມ ມານັ່ງແບບ ໃນຄວາມຮູ້ສຶກຕອນນີ້ຢາກນັ່ງໂງ່ໆຢູ່ນີ້ຈັກຊົ່ວໂມງໜຶ່ງເນາະ. ເບິ່ງນ້ຳຕົກທີ່ຕົກລົງມາເນາະ ມີຄວາມງາມອີ່ຫຼີເດີພີ່ນ້ອງ. ຖ່າຍໄວ້ໃຫ້ຄົນເບິ່ງແດ່ເນາະ. ນ້ຳຕົກຕາດທີ່ງາມ ແລະ ອະລັງການທີ່ສຸດເນາະ ໃຫຍ່ທີ່ສຸດໃນປະເທດລາວເນາະ. ຈົນໄດ້ຮັບສາຍາວ່າແອງເກລາແຫ່ງເອເຊຍເນາະ. ໂດ່ງດັງໄປເຖິງຕ່າງປະເທດເນາະທຸກຄົນ ບໍ່ທຳມະດາເດ້ ງາມອີ່ຫຼີ. ແລະ ທຸກຄົນມາທີ່ນີ້ກໍມີສະຕິແດ່ເນາະທຸກຄົນ ບໍ່ໃຫ້ວ່າເຫຍວ່າງາມໃດກໍຢ່າຍ່າງໄປເລີຍເນາະທຸກຄົນ ເພາະວ່າເຕັມໄປດ້ວຍໂຂດຫີນທີ່ອັນຕະລາຍເນາະ. ໂຂດຫີນທີ່ແຫຼມ ຖ້າເຮົາລົ້ມສະດຸດຫຍັງໄປ ມັນອາດຊິເປັນອັນຕະລາຍເນາະທຸກຄົນເນາະ. ມາກໍໃຊ້ວິຈາລະນະຍານໃນການເບິ່ງເນາະທຸກຄົນ. ໂອ້ ງາມອີ່ຫຼີເນາະທຸກຄົນເນາະ. ນີ້ກໍເປັນນ້ຳສາຍໜຶ່ງເນາະ ທີ່ໄຫຼມາຈາກທາງພຸ້ນ. ງາມອີ່ຫຼີທຸກຄົນ. ໂຈ ໂຈ ຈົບຄລິບແລ້ວ. ຮະ? ຈົບຄລິບແລ້ວ. ຈົບຄລິບແລ້ວເດ້. ໂອ້ ຄືບໍ່ໄວເດ້ພີ່ນ້ອງ ຍັງຫຼິ້ນຢູ່ ກຳລັງມ່ວນຢູ່ເລີຍນີ້. ຄັນຈົບຄລິບກໍຊ່ອຍບໍ່ໄດ້ເນາະທຸກຄົນເນາະ ມັນກໍລົ້ນແຫຼະເນາະ. ກໍຢ່າລືມກົດ Subscribe ແລະ ກົດກະດິ່ງ ກົດຕິດຕາມໃຫ້ພວກເຮົາ ເພື່ອໃຫ້ເປັນກຳລັງໃຈໃຫ້ພວກເຮົາ. ຢ່າລືມກົດໄລເດີທຸກຄົນເດີ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາເນາະ. ຂໍຂອບໃຈທີ່ທຸກຄົນເບິ່ງຈົນຈົບເນາະ. ໄປກັນເລີຍ ຢ່າ.